ສະບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນດີໆເດີພີ່ນ້ອງ. ຫຼັງຈາກຕື່ນເຊົ້າມາພີ່ນ້ອງ ມື້ເຊົ້ານີ້ກໍໄປບິນໂດຣນເນາະ ບິນໂດຣນຊົມບັນຍາກາດວ່າມື້ນີ້ໝອກລົງເຕັມເລີຍເນາະພີ່ນ້ອງ. ກໍພໍດີຫຼັງຈາກບິນໂດຣນແລ້ວກໍມາໄດ້ຮັບຊາບຂ່າວເສົ້າເນາະພີ່ນ້ອງ. ຂ່າວເສົ້ານັ້ນກໍຄືພໍ່ໂຫຼນເນາະພີ່ນ້ອງ ພໍ່ໂຫຼນເຊິ່ງເປັນພໍ່ຂອງພີ່ຕໍ່ພີ່ນ້ອງ ເພິ່ນໄດ້ເສຍຊີວິດເນາະພີ່ນ້ອງເນາະ. ເຊິ່ງເຮົາກໍຕ້ອງຂໍສະແດງຄວາມເສຍໃຈກັບພີ່ຕໍ່ ແລະກໍຄອບຄົວຫຼາຍໆເດີພີ່ນ້ອງ. ດຽວເຮົາຊິເລົ່າເລື່ອງປະຫວັດແດ່ຈັກໜ້ອຍເນາະ ແຕ່ວ່າກ່ອນໄປເລົ່ານີ້ ມີ FC ເພິ່ນຖາມມາວ່າບ່າວສຸກຈະໄປງານສົ່ງສະການໄໝ ເພິ່ນຄອມເມັນມາແຫຼະເນາະ. ເພິ່ນເຫັນຂ່າວໃນຊ່ອງພີ່ຕໍ່ນະ ເພິ່ນກໍເລີຍມາຖາມວ່າ ບ່າວສຸກຊິໄປຢູ່ບໍ່ ບໍ່ໄດ້ໄປອັນນີ້ຊ່ອຍວຽກຊ່ອຍງານບໍ່ເນາະ. ກໍຄືບ່າວສຸກຈະມາຕອບໃນຄລິບນີ້ເລີຍເນາະພີ່ນ້ອງ ກໍຄືບ່າວສຸກຈະໄປຢູ່ເນາະພີ່ນ້ອງ. ມື້ອື່ນບ່າວສຸກຈະເດີນທາງ ເພາະວ່າມື້ນີ້ໜ້າຈະບໍ່ທັນແລ້ວເນາະພີ່ນ້ອງ ເພາະວ່າບໍ່ທັນໄດ້ຕຽມນັ້ນຕຽມນີ້ພີ່ນ້ອງ. ມື້ນີ້ກໍມາຊັກເຄື່ອງ ຊັກເສື້ອຜ້າ ປັ່ນເສື້ອຜ້າເນາະ ເພາະວ່າເສື້ອຜ້າບໍ່ໄດ້ຊັກພີ່ນ້ອງ ເລີຍຕ້ອງຊັກ. ມື້ອື່ນຊິຕຽມໂຕ ກໍຄືມື້ອື່ນຈະເດີນທາງໄປແຕ່ເຊົ້າພີ່ນ້ອງ. ເຮົາກໍຊິນັ່ງມໍເຕີໄຊໄປເນາະ ມໍເຕີໄຊໄປໄວ້ດ່ານ ຈາກບ້ານບ່າວສຸກໄປດ່ານກໍປະມານ 100 ກິໂລ ເຮົາຊິໄປຝາກໄວ້ຫັ້ນ ກໍຊິໄປປະມານ 2-3 ມື້ເນາະພີ່ນ້ອງ ເພາະວ່າສົ່ງສະການມື້ວັນພະຫັດ ມື້ນີ້ວັນຄານພີ່ນ້ອງ ວັນຄານກໍຄືວັນພະຫັດກໍຄືມື້ຮືເນາະ ອີກ 2 ມື້ເນາະ. ຄັນເຮົາເດີນທາງມື້ອື່ນກໍມື້ຮືກໍພໍດີໄດ້ໄປສົ່ງສະການພີ່ນ້ອງ ກໍຕ້ອງຖ້າເບິ່ງວ່າຊິໄດ້ຢູ່ຈົນຮອດແຈກເຂົ້າບໍ່ເນາະ. ບ້ານບ່າວສຸກເອີ້ນແຈກເຂົ້າພີ່ນ້ອງ ແຕ່ວ່າທາງຝັ່ງໄທໜ້າຈະເປັນເຮັດບຸນນຳເນາະ. ກະທາງຝັ່ງອີສານກໍໜ້າຈະຄືກັນເນາະພີ່ນ້ອງ. FC ມາຖາມ ເພິ່ນຖາມຫຼາຍເນາະ ກໍຄືເຮົາຊິເລົ່າປະຫວັດເນາະພີ່ນ້ອງ ກໍຄືແຕ່ກ່ອນນະເນາະ ເຮົາຮູ້ຈັກກັບພີ່ຕໍ່ມາປະມານ 3 ຫຼື 4 ປີນະພີ່ນ້ອງ 3-4 ປີນີ້ແຫຼະ. ຕັ້ງແຕ່ກ່ອນເນາະ ບ່າວສຸກເຮັດຢູທູບຢູ່ບ້ານນີ້ແຫຼະ ກໍພໍດີໄປຮູ້ຈັກກັບພີ່ຕໍ່ ພີ່ຕໍ່ຫັ້ນເບິ່ງຄລິບພີ່ນ້ອງ ເບິ່ງຄລິບບ່າວສຸກເນາະ. ພີ່ຕໍ່ລາວເບິ່ງຄລິບບ່າວສຸກກະເປັນແນະນຳ FC ນີ້ແຫຼະພີ່ນ້ອງ. ຊ່ວງນັ້ນບ່າວສຸກກະມີບັນຫາອັນນັ້ນອັນນີ້ເນາະ ກໍເລີຍຢາກເປີດບັນຊີທະນາຄານທາງຝັ່ງໄທຫັ້ນນະ ກໍເລີຍໄປຖາມພີ່ຕໍ່ພີ່ນ້ອງວ່າຄົນລາວສາມາດເປີດໄດ້ບໍ່. ພີ່ຕໍ່ລາວກໍຫາຂໍ້ມູນໃຫ້ພີ່ນ້ອງຫຼາຍຢ່າງເນາະ ກໍເລີຍລອງຂ້າມໄປເບິ່ງ ກໍໄປຖາມທະນາຄານເນາະ ຊ່ວງນັ້ນພີ່ນ້ອງ ກະຄົນລາວບໍ່ສາມາດເປີດໄດ້ເນາະຊ່ວງນັ້ນ ເພາະວ່າຕ້ອງມີບັດທຳງານນີ້ແຫຼະ. ເຊິ່ງລະຫວ່າງການເດີນທາງໄປເນາະພີ່ນ້ອງ ເຮົາກໍໄດ້ໄປພັກຢູ່ບ້ານພີ່ຕໍ່ຕອນຊ່ວງນັ້ນ ໄປບ້ານພີ່ຕໍ່ ແລ້ວກໍໄດ້ຮູ້ຈັກກັບພໍ່ໂຫຼນ ຮູ້ຈັກກັບແມ່ອິ້ວເນາະ ເຊິ່ງເປັນພໍ່ກັບແມ່ຂອງພີ່ຕໍ່ຫັ້ນແຫຼະ ໄດ້ຮູ້ຈັກຮັກແພງກັນ ແລະພໍ່ກັບແມ່ເພິ່ນຫາກໍເບິ່ງຄລິບບ່າວສຸກນຳພີ່ນ້ອງ ຕອນຊ່ວງນັ້ນເນາະ. ເພິ່ນເປັນ FC ຫັ້ນແຫຼະ ກໍໄດ້ຮູ້ຈັກກັນ ແລ້ວກະຕໍ່ມາກໍໄດ້ສ້າງຊ່ອງໃຫ້ພີ່ຕໍ່ພີ່ນ້ອງ ສ້າງຊ່ອງຢູທູບໃຫ້ພີ່ຕໍ່ ແລ້ວກະໄປມາຫາສູ່ກັນຕະຫຼອດເນາະພີ່ນ້ອງ ໄປມາຫາສູ່ກັນຕະຫຼອດ. ຄືບ່າວສຸກໄປກຸງເທບບໍ່ ໄປຫຼິ້ນອຸບົນບໍ່ ກໍມັກຈະແວະໄປຫາ ໄປພັກຢູ່ບ້ານພີ່ຕໍ່ນະພີ່ນ້ອງ ກໍເລີຍຮູ້ຈັກກັນຕັ້ງແຕ່ມື້ນັ້ນມາເນາະພີ່ນ້ອງເນາະ ກໍຫຼາຍປີແລ້ວພີ່ນ້ອງເອີຍ. ພໍ້ກັນລ່າສຸດພີ່ນ້ອງ ພໍ້ກັບພໍ່ໂຫຼນລ່າສຸດກໍຄືຕອນຊ່ວງເດືອນທີ 5 ເນາະ ມີນາ ເມສາ ພຶດສະພາ ປະມານເດືອນທີ 5 ນີ້ແຫຼະ ບໍ່ພຶດສະພາກໍມິຖຸນານີ້ແຫຼະ ຕອນບ່າວສຸກກັບມາຕັ້ງແຕ່ກຸງເທບເນາະ ເພາະວ່າບ່າວສຸກໄປໄທລ່າສຸດກໍຄືຊ່ວງເດືອນນະພີ່ນ້ອງ ໄປກຸງເທບ ໄປເກາະກູດພີ່ນ້ອງເອີຍ. ມາກໍມາແວະບ້ານພີ່ຕໍ່ ມາຫຼິ້ນຢູ່ຫັ້ນຫັ້ນນະພີ່ນ້ອງ. ກະມາມື້ເຊົ້ານີ້ພີ່ນ້ອງເອີຍ ໄດ້ຍິນຂ່າວຈົນຕົກໃຈເນາະ ເຫັນ FC ມາຄອມເມັນຫຼອກ ຄອມເມັນວ່າ ພໍ່ເພິ່ນເສຍແລ້ວ ບ່າວສຸກບໍ່ໄດ້ທັກຖາມພີ່ຕໍ່ບໍ່ເນາະ. ບ່າວສຸກກະ ເອະ ແລກໆກໍສົງໄສເນາະວ່າ ມັນແມ່ນແທ້ບໍ່ ມັນແມ່ນຂ່າວຈິງບໍ່ ເພາະວ່າມັນບໍ່ໜ້າເຊື່ອນະພີ່ນ້ອງ. ບໍ່ໜ້າເຊື່ອວ່າຊິເກີດເລື່ອງແນວນີ້ຂຶ້ນ. ຕາມທີ່ເຮົາເຄີຍໄປບ້ານພີ່ຕໍ່ກັບພໍ່ເພິ່ນກະເປັນໂລກປະຈຳໂຕເນາະພີ່ນ້ອງ. ເຮົາລືມບອກສາເຫດການເສຍຊີວິດເນາະ. ພີ່ຕໍ່ບອກກໍຄືວ່າຫົວໃຈລົ້ມເຫຼວເນາະພີ່ນ້ອງ ຫຼືວ່າຫົວໃຈວາຍເນາະ ຫົວໃຈວາຍສຽບພັນຫັ້ນນະ. ຕາມທີ່ເຮົາໄປແຕ່ລະເທື່ອກໍເຫັນແຕ່ພໍ່ເພິ່ນກິນຢາພີ່ນ້ອງ ຫຼັງອາຫານເພິ່ນຈະກິນຢາທຸກຄາບທຸກຄາບເນາະ ເຊົ້າແລງ ເຊົ້າແລງບໍ່ ຫຼືເຊົ້າເພນແລງນີ້ແຫຼະ ແຕ່ວ່າເຫັນເພິ່ນກິນຢາຕະຫຼອດ ເທື່ອລະເປັນເທົ່າໃດເມັດພີ່ນ້ອງ. ແລ້ວກະແບບວ່າເພິ່ນເຮັດງານຢູ່ໃນໂຮງສີນະ ຢູ່ເຮືອນພີ່ຕໍ່ເພິ່ນສີເຂົ້າເນາະພີ່ນ້ອງ ຮັບຈ້າງສີເຂົ້າ. ເວລາກິນເຂົ້າກໍເຫັນພໍ່ເພິ່ນກິນຢາຕະຫຼອດ. ກໍແມ່ນໄດ້ຍິນຂ່າວຂອງເຊົ້ານີ້ກໍຈົນຕົກໃຈເນາະພີ່ນ້ອງ ຕົກໃຈວ່າ ເອີ ແມ່ນບໍ່ ແບບອີ່ຕົນ ອີ່ຕົນພໍ່ໂຫຼນພີ່ນ້ອງເອີຍ. ພໍ່ກັບລາວ ລ່າສຸດລາວກໍຍັງແຂງແຮງດີຢູ່ຫັ້ນນະ. ມັນເປັນເລື່ອງທີ່ແບບອັນນີ້ເນາະພີ່ນ້ອງເອີຍ ສົງສານພໍ່ໂຫຼນ ສົງສານທຸກຄົນ ສົງສານພີ່ຕໍ່ເນາະ ລາວຄືຊິແບບ ສົງສານແມ່ອິ້ວ ລາວຄືຊິແບບ ອັນນີ້ນະພີ່ນ້ອງ ໃຈ ເອີ້ນວ່າໃຈແຕກສະຫຼາຍແຮງເນາະ. ຈັ່ງໃດກະໃຫ້ຄອບຄົວພີ່ຕໍ່ສູ້ໆເດີ. ມື້ອື່ນບ່າວສຸກຈະເດີນທາງເນາະ ໄປແຕ່ເຊົ້າ ກະຮອດພຸ້ນກະຈະໜ້າປະມານພຸ້ນແຫຼະ ເປັນບ່າຍໆພຸ້ນແຫຼະເນາະພີ່ນ້ອງ. ບ່າວສຸກກະຊິໄປນອນຢູ່ບ້ານພີ່ຕໍ່ ຄັນວ່າສະຖານທີ່ມັນບໍ່ຄ່ອຍສະດວກກະຊິໄປນອນຢູ່ບ້ານພີ່ອັນເນາະພີ່ນ້ອງ ເພາະວ່າມື້ອື່ນບ່າວສຸກຊິໄປສູ່ພີ່ອັນຢູ່ທາງອຳເພີບາລິນຫັ້ນແຫຼະເນາະ. ເພາະວ່າຢູ່ທາງຈັງຫວັດອຸບົນນີ້ ບ່າວສຸກກໍຮູ້ຈັກຫຼາຍຄົນຫັ້ນນະ ຮູ້ຈັກຫຼາຍຄົນເນາະ. ເລີ່ມແລກຫັ້ນຮູ້ຈັກພີ່ຕໍ່ກ່ອນ ຮູ້ຈັກພີ່ຕໍ່ ພີ່ຕາມເນາະ ຊ່ວງນະ ແລ້ວກໍຮູ້ຈັກພີ່ອັນ ພີ່ອັນ ແລ້ວກໍໄປຮູ້ຈັກຜູ້ນັ້ນຜູ້ນີ້ເນາະພີ່ນ້ອງ ຫຼາຍໆຄົນຢູ່ທາງອຸບົນ ຮູ້ຈັກຫຼາຍແຮງ. ເກີດຂ່າວເສົ້າແນວນີ້ກະ ເຮົາກະ ມັນຊິວ່າຈັ່ງໃດເນາະພີ່ນ້ອງ. ໂອ້ຍ ຕົນພີ່ຕໍ່ຫັ້ນແຫຼະ ລາວກະເປັນອັນນີ້ເນາະພີ່ນ້ອງ ຍັງແຕ່ພໍ່ແຕ່ແມ່ ແລ້ວກະຫຼານຢູ່ກັບພໍ່ກັບແມ່ກັບຫຼານຫັ້ນນະ ແຕ່ລະມື້ຢູ່ນຳກັນຊຸມື້ຫັ້ນນະ. ມາມື້ນີ້ພັດວ່າພໍ່ເສຍໄປເນາະພີ່ນ້ອງ. ຄັນແບບວ່າເພິ່ນປ່ວຍແບບວ່າເຈັບເປັນເອັນອຸ່ນ ແບບວ່າເຮົາຮູ້ຫັ້ນນະວ່າຊິນີ້ ຍັງພໍທຳໃຈໄດ້ເດ້ພີ່ນ້ອງ. ແຕ່ວ່າມາແບບວ່າປ່ວຍປຸບ ກະທັນຫັນປຸບ ພາໄປໂຮງບານ ພັດວ່າເກີດຂ່າວເສົ້າເລີຍເນາະພີ່ນ້ອງ. ຕາມພີ່ຕໍ່ລາວເລົ່າ ລາວເລົ່າ ລາວວ່າ ບ່າວສຸກກໍເບິ່ງຄລິບນຳເນາະ ເພິ່ນວ່າແບບວ່າພໍ່ເພິ່ນນ້ຳຖ້ວມປອດເນາະພີ່ນ້ອງ ເລີ່ມແລກນ້ຳຖ້ວມປອດ ແລ້ວກໍພາໄປໂຮງໝໍ ເຂົ້າຫ້ອງສຸກເສີນອີ່ຫຍັງນີ້ແຫຼະ ແລ້ວກໍເລີຍພີ່ຕໍ່ວ່າເອົານ້ຳອອກຈາກປອດແລ້ວ ອີ່ຫຍັງແລ້ວຫັ້ນນະພີ່ນ້ອງ ຈົນດີຂຶ້ນນະ ເພິ່ນວ່າມີແຮງຂຶ້ນນະ ພີ່ຕໍ່ວ່າກຳລັງຊິກັບບ້ານ ພັດວ່າມາເກີດຂ່າວແນວນັ້ນກ່ອນເນາະພີ່ນ້ອງ. ພໍ່ລາວຫັ້ນລາວວ່າລາວບໍ່ຢາກນອນໂຮງບານຫັ້ນນະ ລາວຢາກກັບບ້ານ ພັດວ່າບໍ່ໄດ້ກັບບ້ານຊະພີ່ນ້ອງເອີຍ. ກໍຄ່າວໆແນວນີ້ເນາະ. ມື້ອື່ນກໍຊິເດີນທາງໄປກັບນ້ອງຊາຍນ້ອຍໆ ຊິຊວນນ້ອຍໆໄປເນາະພີ່ນ້ອງ. ແລ້ວກໍບ່າວສຸກກໍລອງຊວນສາວຕີບນ້ອງອັນຢູ່ ຈັກເພິ່ນຊິໄປຈັກບໍ່ ເພາະວ່າຄ່າເດີນທາງ ຄ່າລົງ ຄ່າລົດ ອັນນັ້ນອັນນີ້ເນາະພີ່ນ້ອງ. ແຕ່ກ່ອນນັ້ນ ທຳອິດບ່າວສຸກກໍຖາມແດ່ວ່າ ມັນເດີນທາງຈັ່ງໃດຮະ. ທຳອິດບ່າວສຸກຄິດວ່າຊິນັ່ງລົດມໍເຕີໄຊໄປຈອດໄວ້ຢູ່ດ່ານຊ່ອງເມັກ ຫຼືວ່າດ່ານວັງເຕົ່າຫັ້ນແຫຼະພີ່ນ້ອງ. ແລ້ວກໍຊິນັ່ງລົດສາທາລະນະໄປ ບຂສ ອຸບົນ ແລ້ວກໍວ່າຊິນັ່ງລົດສາທາລະນະໄປລົງບ້ານແຄມ ອຳເພີເຄື່ອງໃນເນາະພີ່ນ້ອງ. ແຕ່ວ່າມັນໜ້າຈະຍາກພີ່ນ້ອງ ນັ້ນນູ່ນນີ້ເນາະ. ຖາມພີ່ຕໍ່ວ່າມັນມີລົດຢູ່ບໍ່ ມັນກໍມີລົດຢູ່ພີ່ນ້ອງ ແຕ່ວ່າເຮົາຢ້ານເວລາເຮົາບໍ່ທັນຫັ້ນນະ. ເພາະວ່າບ່າວສຸກໄປແຕ່ລະເທື່ອມີແຕ່ພີ່ຕໍ່ມາຮັບຢູ່ ບຂສ ແຫຼະ. ແຕ່ວ່າຄັນເຮົາຊິໄປຮອດນີ້ກໍຄື ຄັນຊິໃຫ້ພີ່ຕໍ່ມາຮັບມັນກະຈັກຈັ່ງໃດເນາະພີ່ນ້ອງ ເພາະວ່າພີ່ຕໍ່ລາວກໍໜ້າຈະຫຍຸ້ງວຽກຫຍຸ້ງງານຫັ້ນນະ. ເຮົາຢາກໄປໂດຍທີ່ແບບວ່າບໍ່ຕ້ອງລົບກວນພີ່ຕໍ່ນະພີ່ນ້ອງ ບໍ່ໃຫ້ມັນຍາກກັບເຮົາຫັ້ນນະ ແບບວ່າບໍ່ຈັກຊິວົນນຳງານ ບໍ່ຈັກຊິມາຮັບເຮົາ. ຄັນແບບນັ້ນເຮົາບໍ່ໄປກໍບໍ່ໄປດີກວ່າຈັ່ງຊັ້ນນະພີ່ນ້ອງ. ບ່າວສຸກກໍເລີຍຕັດສິນໃຈວ່າຊິໄປເອງເນາະ ບໍ່ໃຫ້ລຳບາກພີ່ຕໍ່ນະ ຊິໄປຮອດເຮືອນຮອດຊານ ບັດມາກໍຊິກັບເອງພີ່ນ້ອງ. ບໍ່ໃຫ້ມັນຍາກລາວຫັ້ນນະ. ເຮົາໄປແຕ່ລະເທື່ອມັນກະໄປສະດວກສຳບາຍນະພີ່ນ້ອງ. ຖ້າວ່າໄປຮອບນີ້ເຮົາຊິໄປແບບໄປເອງເນາະ. ກະມາເບິ່ງກັນພີ່ນ້ອງວ່າມື້ອື່ນຊິໄປຈັ່ງໃດ. ຄ່າວໆກະໜ້າຈະແບບນັ່ງລົດໄປຮອດອຸບົນພຸ້ນແຫຼະ ນັ່ງລົດແບບສາທາລະນະເນາະພີ່ນ້ອງ. ອາໄສແບບວ່າເຮົາເຄີຍໄປບ່ອຍເນາະພີ່ນ້ອງ ເຮົາເຄີຍໄປຕະຫຼອດ ແຕ່ກີ້ແຕ່ກ່ອນເນາະ ກະຮູ້ຈັກຄ່າວໆວ່າການເດີນທາງມັນເປັນແນວໃດເນາະພີ່ນ້ອງ. ກະຄືຖ້າຜູ້ໃດຢາກກິນທາດນຳພໍ່ພີ່ຕໍ່ເນາະ ນຳພໍ່ໂຫຼນ ກະສາມາດຝາກຜ່ານບ່າວສຸກກະໄດ້ເດີພີ່ນ້ອງ. ບ່າວສຸກຊິໄປມື້ອື່ນ ຮອດມື້ອື່ນເນາະພີ່ນ້ອງ. ດຽວບ່າວສຸກຊິຂຶ້ນວິດີໂອແຕ່ຄາວຮູ້ຈັກກັນເນາະ ແຕ່ຄາວອັນໄປພໍ້ພໍ່ໂຫຼນໃໝ່ໆເນາະ. ເຊົ້າສຸກສີຂາວ ມາໆ ຄັບພໍ່ ກິນເຂົ້າ. ກິນແລ້ວບໍ່? ກຳລັງ ຖ້າກິນພ້ອມກັນກັບພໍ່. ໂອ້ ພໍ່ເພິ່ນຕ້ອງກິນຢາກ່ອນນະ. ກິນຢາກ່ອນເຂົ້າທຸກມື້ຄັບ. ແມ່ນ ຫຼັງອາຫານນີ້ ຫຼັງອາຫານ. ຢູ່ໄດ້ເພາະຢາ ຢູ່ໄດ້ເພາະຢາ. ເອົາ ກິນແມ່ລະ ກິນເລີຍ. ເອົາເຂົ້າໄປແມ່ນກິນແລ້ວ. ຮະ? ໄປແລ້ວບໍ່? ຍັງເນາະ. ກໍໜ້າຈະໄປແລ້ວມັ້ງ. ໂອ້ ຂົມເລີຍ ຂົມ ແຈ່ວຂົມທີ່ຕໍ່ລະເຮັດ ແຈ່ວບີພີ່ນ້ອງເອີຍ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນພີ່ນ້ອງເອີຍ. ເຂົ້ານຳກັນເດີພີ່ນ້ອງ. ຊ່ອງໃໝ່ພີ່ຕໍ່ ຊ່ອງໃໝ່ ຊ່ອງໃໝ່ພໍ່ໂຫຼນ ຕ້ອງມີອິວນຳ. ແມ່ນ. ໂອ້ຍ ຂົມດີເວີຍ ຂົມດີ. ຂົມໂພດບໍ່? ປາມາເລີຍ. ໄປເບິ່ງສຸກ. ເອົາ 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 ກິນເຂົ້າ. ປູ່ເພິ່ນມາ ຮະ? ເຮົາຊິບໍ່ໄດ້ເງິນແລ້ວກິນເຂົ້າເລີຍ. ເພິ່ນສັນເຂົ້າມາແລ້ວຄັບ. ເພິ່ນເອົາໝອນມາຝາກບໍ? ເພິ່ນເອົາໝອນ. ໂອ້ຍ ໜ້ອຍ. ພໍ່ເບິ່ງຢູ່ວ່າອັນນັ້ນຊ່ອງພີ່ຕໍ່ນະ? ບໍ່ ບໍ່. ຕິດຕາມເພິ່ນ 1000 ກວ່າຄົນແລ້ວນະຄັບ. 1000 ແລ້ວ. ແມ່ນຄັບ ສ້າງມື້ວານ. 1500. ເອີ ພໍ່ກໍຕ້ອງເປີດ ລະດັບພັນນະ ລະດັບແບບ ບາດນັ້ນປິດ ບາດປິດຄລິບ ແມ່ຄູມາໄວ້ສຸກ. ແມ່ນ ໂອເຄຊັ້ນພີ່ນ້ອງ. ໂອ້ ບາດນັ້ນກໍຜ່ອນກ່ອນພີ່ນ້ອງ ໃຫ້ຕໍ່ໄປປ່ຽນສີເຂົ້າ. ມາແມ່ກິນເຂົ້າ. ມາເດີພີ່ນ້ອງ ກິນເຂົ້າ ເຂົ້າເຊົ້າ. ຄືຢູ່ລາວເລີຍ ໃສ່ເຂົ້າແລ້ວ. ບໍ່ ຖ່າຍຕິເຊີ. ຖ່າຍ ໃສ່ປີບໍ່ລະສຸກ? ຄັບ ໃສ່ສຸກໃສ່ປີຄັບ. ໂອ້ຍ ຄືຫອມດີເດີເນາະ. ແຊບ ແຊບເດ້ ຜັກກະແຍງຂົ້ວກົບແຮງແຊບຕິ. ແຈ່ວສົ້ມໂພດປະຈັກ. ບໍ່ສົ້ມ ບໍ່ສົ້ມ. ແຊບຢູ່ເນາະ. ກິນແນວ ກິນແລ້ວ. ຮະ? ກິນແລ້ວບໍ່? ກິນກ່ອນ ກິນແມ່ລະ ກິນນຳກັນ ກິນພ້ອມກັນນີ້ແຫຼະ. ກິນໂລດ ມາເຂົ້າ. ຕອນນີ້ອາຫານຂອງເຮົາກໍເສັດແລ້ວ. ບ້ານເຮົາ ພໍໂດນເນາະພີ່ນ້ອງ. ແຊບໆ ມື້ນີ້ສີມືພີ່ຕໍ່. ນີ້ ອາຫານແລງເຮົາມື້ນີ້ ຢູ່ບ້ານເພິ່ນເຮັດແຈ່ວເພຍນຳ. ວ່າ ໃສ່ຂ່ານຳບໍ່? ເຂົາເຈົ້າໃສ່ຂ່າແລ້ວບໍ່ໄດ້ລາວ. ຄັບ ທາງນີ້ເພິ່ນບໍ່ໃສ່ຂ່າ ເພິ່ນຢ້ານຊີ້ນມັນດຳເນາະຄັບພໍ່ເນາະ. ແມ່ນ. ເປັນຄວາມຮູ້ໃໝ່. ຕອນມາ ນ້ອງບໍ່ໄດ້ຊອຍ ນ້ອງອັນນັ້ນ ຊອຍແຕ່ທີ່ວ່າເອົາ ຊອຍແຕ່ນ້ຳມັນມັນ ແຕ່ໄຂ່ມັນ ຊີ້ນບໍ່ໄດ້ຊອຍ ນຶກວ່າບໍ່ໄດ້ໃສ່. ເບິ່ງພີ່ນ້ອງກ່ອນ ສອງຕອນ. ຊີ້ນບໍ່ໄດ້ຊອຍພໍຕອນນະ. ແຕ່ງງານ ວ່າສາວໃໝ່ແຕ່ງງານເພິ່ນຂາໝູກຳລັງແລ່ໜັງ. ຜູ້ໃດຄັບ? ສາວໃໝ່. ໃໝ່ໃສວະ? ສາວຝົນຫັ້ນບໍ່ຄັບ? ເອີ ທີ່ເພິ່ນມາເວົ້າດອງແມ່ນບໍ່ຄັບ? ແມ່ນ. ອໍ ສາວສຸກ ສາວສຸກສາວຝົນ. ແມ່ນຄັບ. ບໍ່ໄດ້ໄປງານເພິ່ນຊ້ຳ ບໍ່ໄດ້ໄປງານເພິ່ນຊ້ຳ ຜູກແຂນ ຜູກແຂນເນາະ. ມາເດີພີ່ນ້ອງ ກິນເຂົ້າຄືເກົ່າພີ່ນ້ອງເອີຍ. ແມ່ເຈົ້າຮູ້ແລ້ວບໍ່ອັນນັ້ນ? ເຈົ້າຮູ້ແລ້ວບໍ່ວ່າພໍ່ພີ່ຕໍ່ເສຍ? ບໍ່. ເຈົ້າບໍ່ທັນຮູ້ບໍ່? ລາວເປັນພະຍາດທີ່ແລ້ວເຂົ້າໂຮງໝໍ. ແມ່ກໍຍັງບໍ່ທັນຮູ້ ຍັງເສົ້າຢູ່ເດີພີ່ນ້ອງ. ແມ່ນ້ອຍກໍຍັງບໍ່ທັນຮູ້ຊ້ຳມາຈັກ. ດຽວມື້ອື່ນເຊົ້າຊິເດີນທາງໄປແຕ່ເຊົ້າໆເລີຍນະ ໃຫ້ມັນຮອດບໍ່ຄ່ຳຫັ້ນນະ. ໄປແລ້ວພໍໄດ້ຊ່ອຍວຽກຊ່ອຍງານ ຈັກຊິໄດ້ຊ່ອຍຈັກບໍ່ພີ່ນ້ອງ ບໍ່ຮູ້ວ່າມັນມີວຽກມີງານອີ່ຫຍັງແດ່. ບ່າວສຸກຢ້ານແຕ່ວ່າໄປຫຍຸ້ງຍາກເພິ່ນ ເພາະວ່າເຮົາບໍ່ຮູ້ຊິເຮັດຈັ່ງໃດນະ ໄປຜູ້ກະຍາດຕິພີ່ນ້ອງລາວແດ່ນະ. ແມ່ ເອີ ລາວເສຍ. ມັນເຊົ້ານີ້. ສະບາຍດີພີ່ນ້ອງ. ໂອ້ຍ ຄືຄັນ ເດີ ຕິດຕໍ່ໄປພໍ້ອີ່ຫຍັງ ພໍ່ໂຫຼນ ພໍ່ໂຫຼນເນາະ. ກໍບໍ່ທັນໄດ້ພໍ້ກັນເລີຍຈັກເທື່ອເນາະ. ບໍ່ເຄີຍມາຈັກເທື່ອ. ລາວເປັນຫຍັງ ຄືມາກະທັນຫັນ ລາວຄືບໍ່ເລີຍ? ນ້ຳຖ້ວມປອດ ແລ້ວກະຫົວໃຈວາຍ. ບໍ່? ໄປໂຮງໝໍ. ອໍ ກໍຈະແມ່ນຮ້ອນພີ່ນ້ອງເອີຍ. ລາວກໍບໍ່ໄດ້ໂຊເຫິງ ແຕ່ວ່າ ບໍ່ໄດ້ໂຊເຫິງຢູ່ ແຕ່ວ່າລາວກິນຢາຕະຫຼອດ. ອໍ ລາວກິນຢາເປັນຫຼາຍປີແລ້ວ ຕິດຕໍ່ຕະຫຼອດ. ບໍ່ ກໍເສຍໃຈນຳເດີ. ແມ່ນ ເສຍໃຈນຳຄອບຄົວພີ່ຕໍ່ເນາະພີ່ນ້ອງ. ເສຍໃຈນຳຫຼາຍໆເດີ ຄອບຄົວພີ່ຕໍ່ ແມ່ອີ່ຫຍັງ ພໍ່ໂຫຼນ ແມ່ອິວ ແມ່ອິວ. ແຕ່ຄາວແຕ່ກີ້ ແຕ່ຄາວໄປນອນຢູ່ບ້ານລາວພີ່ນ້ອງ ລາວກໍຕ້ອນຮັບດີດີ. ໄປມາຫາສູ່ລາວ ໄປຍາມໃດກໍຕ້ອນຮັບດີກໍດີ ກໍຄື ຄືພໍ່ຕົວເອງນີ້ ເປັນໜຶ່ງດຽວກັນຫັ້ນແຫຼະ ກັນຫຍັບມາເປັນຍາດ ເປັນຍາດໃກ້ກັນ ໃກ້ຊິດກັນ ມີຫຍັງກະອັນສື່ສານຫາກັນຢູ່ເລື້ອຍໆ ລູກເຕົ້າຫັ້ນແຫຼະ ວ່າແມ່ກໍບໍ່ໄດ້ໄປຈັກເທື່ອ. ກໍເປັນເສຍໃຈນຳຫຼາຍໆເດີ ພີ່ຕໍ່ເອີຍ ໃນຄອບຄົວ ອັນນັ້ນເນາະ ຄວາມເສົ້າສະຫຼົດໃຈ ການເສຍຫາຍ ຂ້ອຍກໍບໍ່ທັນຮູ້ເດ້ ວ່າຂ້ອຍຮູ້. ມື້ອື່ນຊິໄປ. ຊິໄປບໍ່? ເອີ ຊິໄປ ຂີ່ລົດໄປຈອດໄວ້ຢູ່ດ່ານ ແລ້ວກໍໄປ. ໄປ ໄປສູ່ພີ່ອັນ ພີ່ອັນກໍວ່າຊິໄປ ບ່າວສຸກຖາມພີ່ອັນວ່າລາວຊິໄປ ລາວກໍຊິໄປຄືກັນຫັ້ນນະ. ໄປສົ່ງສະການເນາະ ໄປສົ່ງພໍ່ລາວຄັ້ງສຸດທ້າຍພີ່ນ້ອງ. ກໍອັນໄປກໍ ພວກນີ້ກໍພາເງິນໄປ ເອີ ນຳເຈົ້າ ໄປນຳເຈົ້າກໍໄດ້. ໄປ ຈະຊິໄປ ໄປນຳເຈົ້າ ຊິໄປກັບນ້ອຍໆ ຊວນອີຕີບຢູ່ ມັນຊິໄປຢູ່ບໍ່? ຢ້ານແຕ່ເຂົາບໍ່ມີເງິນພີ່ນ້ອງ ມັນເດີນທາງມັນ ຄ່າປ້ຳພາສະປອດນັ້ນໂນ່ນນີ້ນະ ບໍ່ຄືບ່າວສຸກ ບ່າວສຸກນີ້ໄປງ່າຍຢູ່ ໄປສະບາຍຢູ່ ຂີ່ມໍເຕີໄຊໄປໄດ້ກໍໄປຈອດຢູ່ພຸ້ນເນາະ. ແຕ່ວ່າຄັນໄປຫຼາຍຄົນມັນກໍຊິຍາກເລື່ອງທີ່ພົງທີ່ພັກ ໂອ້ ກໍຄືຄັນຄໍວ່າ. ເພິ່ນຈັດຢູ່ວັດບໍ່ ໄດ້ຢູ່ ເຮືອນຫັ້ນແຫຼະ. ເອີ ຢູ່ເຮືອນເນາະ. ໄປພີ່ນ້ອງ ເຮົາກໍຊິລາອຳລາພາຈາກແລ້ວເນາະ ສຳລັບ FC ທີ່ຖາມມາວ່າເຮົາຊິໄປຫຼືບໍ່ໄປ ກໍໄດ້ມາຕອບໃນຄລິບນີ້ເນາະ. ໄປພີ່ນ້ອງ ບາຍບາຍເດີ ມື້ອື່ນໄປຕ້ອງຖ້າຕິດຕາມເບິ່ງເນາະ.